ໂທ້ ພີ່ນ້ອງເອີຍ ຂະໜາດບໍ່ທັນໄດ້ຄ່ຳເລີຍ ຫາກຳລັງບ່າຍ 3 ໂມງພຸ້ນນະ. ເບິ່ງແມ່ລົດຫັ້ນພີ່ນ້ອງ ຢູ່ທີ່ຫາດຕານປ່ຽວ ພີ່ນ້ອງເອີຍ. ພົບກັບວົງດົນຕີດາວເໜືອອີກຄືເກົ່າ ສຳລັບຕ້ອນຮັບວັນທີ 1 ວັນແຮງງານ. ໄອ້ຢາ ພຸ້ນນະ ບັນຍາກາດຢູ່ຊາຍຫາດຕານປ່ຽວພີ່ນ້ອງ. ດຽວຈັກໜ່ອຍເຮົາຈັ່ງຫຍັບໆລົງໄປໃກ້ເວທີຂອງເພິ່ນອີກເທື່ອໜຶ່ງກ່ອນ ກັບບັນຍາກາດສາຍນ້ຳງື່ມ. ໄອ້ຢາ ບໍ່ທຳມະດາຊະແລ້ວງານນີ້ພີ່ນ້ອງ. ຕ້ອນຮັບເດືອນພຶດສະພາ ວັນແຮງງານ ວັນກຳມະກອນເຮົານີ້ແຫຼະພີ່ນ້ອງ. ເອົາບັນຍາກາດກັບວົງດົນຕີມາໃຫ້ທຸກທ່ານໄດ້ເບິ່ງອີກເທື່ອໜຶ່ງ. ພົບກັບວົງດົນຕີດາວເໜືອ ມາໃຫ້ຄວາມສະໜຸກສຸກສຳລານກັບພີ່ນ້ອງບ້ານຂ້າງຄຽງ ແລະ ບ້ານຕານປ່ຽວພີ່ນ້ອງ ເມືອງທຸລະຄົມ ແຂວງວຽງຈັນເຮົານີ້ເອງ. ການຄ້າການຂາຍກໍໄດ້ດີໄປນຳພີ່ນ້ອງ. ຄະລາມ ປີ້ງໄກ່ ໄຂ່ຊົງເຄື່ອງ ໂອ້ ມີແຕ່ແນວເປັນຕາແຊບເວີຍ. ນີ້ ດຽວເຮົາຈະຫຍັບໆລົງໄປໃກ້ໆເວທີເພິ່ນ ແລ້ວກະຢູ່ໄປລິມໆນ້ຳວ່າບັນຍາກາດຈະເປັນຈັ່ງໃດ ໃນຊ່ວງເວລາບ່າຍໆ ຄ້າຍແລງແບບນີ້. ແຕ່ປາກົດວ່າລົດນີ້ຮູ້ສຶກວ່າຈະແໜ້ນໜາຊະເຫຼືອເກີນ. ໂອ້ ມີຕູບ ມີອັນນັ້ນລິມນ້ຳພີ່ນ້ອງ. ເບິ່ງໃກ້ໆອີກເທື່ອໜຶ່ງກ່ອນ. ເພິ່ນເຮັດຜ້າແລ່ນກັກຂັງບໍລິເວນໄວ້ເລີຍພີ່ນ້ອງ. ຖ້າຫາກກາຍລົງໄປນີ້ ໃນບໍລິເວນຂອງເພິ່ນລະແມ່ນຕ້ອງໄດ້ເສຍຄ່າຜ່ານປະຕູເຂົ້າໄປ. ເດ້ ທາງດ້ານໜ້າເຂົາກຳລັງອໍໆກັນຢູ່ຫັ້ນນະ. ແຂກນັກທ່ອງທ່ຽວທີ່ກຳລັງຈະມາຫຼິ້ນມາທ່ຽວຫັ້ນລະບໍ ເພິ່ນກຳລັງຕຽມທີ່ຈະຊື້ບັດຊື້ຕົວເຂົ້າໄປພາຍໃນທີ່ວ່າເພິ່ນຈັດງານນີ້ພີ່ນ້ອງ. ກໍມີຕູບລິມນ້ຳ. ໂອ້ ບັນຍາກາດດີ. ຜູ້ໃດມັກຫຼິ້ນນ້ຳນີ້ຖືກໃຈປານຫຍັງແຫຼະພີ່ນ້ອງເອີຍ. ດຽວຈັກໜ່ອຍເຮົາຈັ່ງເສຍຜ່ານປະຕູເຂົ້າໄປ. ແຕ່ຮູ້ສຶກວ່າເຮົາຖາມເບິ່ງຄ່າວໆນີ້ຢູ່ 70 ພັນວ່າຊັ້ນເດ້. ຜູ້ໜຶ່ງນະພີ່ນ້ອງ ຄົນລະ 70 ພັນກີບ ເຂົ້າໄປທ່ຽວ ເຂົ້າໄປຫຼິ້ນພາຍໃນບໍລິເວນຂອງເພິ່ນຫັ້ນເນາະ. ໂອ້ ຕູບເພິ່ນກໍຕັ້ງໄວ້ກັບນ້ຳທັງໝົດເລີຍ. ໂອ້ ຍາວຢຽດເລີຍ ເຕັມ. ຖືວ່າພໍໆກັນກັບອັນຊ່ວງອັນປີໃໝ່ລາວແຫຼະພີ່ນ້ອງ. ຊ່ວງສົງການກໍຢູ່ປະມານນີ້ແຫຼະ ເຕັມແບບນີ້ເລີຍ. ອັນນີ້ວັນແຮງງານ ວັນກຳມະກອນ ວັນທີ 1 ພຶດສະພາ. ໂອ້ຍ ສະອອນພີ່ນ້ອງ. ປະຕູທາງເຂົ້າ ດຽວເຮົາຈະຜ່ານປະຕູເພິ່ນກ່ອນ ວ່າ 70 ພັນແທ້ບໍ່? ຮູ້ຈັກວ່າຈະແຖມວີພ້ອມ. ເທົ່າໃດ? 70 ພັນກີບ. 70 ພັນກີບແທ້ພີ່ນ້ອງ. 70 ພັນ ເພິ່ນຈະແຖມວີ ແລ້ວກະມີປີ້ເນາະ. ຈະໄດ້ປີ້ນ້ອຍໆ ຍາວໆ ແບບນີ້ແຫຼະ ປີ້ເຂົ້າມາໃນງານຂອງເພິ່ນ. ດຽວເຮົາຈັ່ງຊົມບັນຍາກາດພາຍໃນ ກະມີສະເພາະ ເພິ່ນຈະແອ້ມສະເພາະລຽບໆ ລິມຕາຝັ່ງ ແລ້ວກະມີຫ້ອງນ້ຳໃຫ້ບໍລິການທາງດ້ານນີ້. ໂອ້ ຄັກວ່າ ເວທີເພິ່ນນະພີ່ນ້ອງເອີຍ. ຮູ້ສຶກວ່າຈະຢູ່ໃນນ້ຳເລີຍນະ. ໂອ້ ໄດ້ເລື່ອງເວີຍ ຄັກວ່າ ເວທີເພິ່ນ. ສຳລັບວົງດົນຕີເຮົານີ້ ເພິ່ນວ່າມີແຕ່ມື້ດຽວພີ່ນ້ອງ ມີແຕ່ມື້ວັນທີ 1 ແຫຼະວ່າຊັ້ນເດ້. ເວລາການສະແດງຂອງເພິ່ນກໍຢູ່ປະມານ 10 ຫາ 11 ໂມງກາງຄືນວ່າຊັ້ນເດ້ ປະມານນັ້ນ. ໂອ້ ເຫື່ອໄວ. ດຽວຂໍຫຍັບໆເຂົ້າໄປໃກ້ເວທີກ່ອນພີ່ນ້ອງ ຈະເບິ່ງວ່າຄົນຫຼາຍສ່ຳໃດ. ຈຸດນີ້ຂາຍເບຍພີ່ນ້ອງ ເບິ່ງລາຄາເບຍກ່ອນ. ເບຍນ້ຳຂອງຫົກປ່ອງ 180 ພັນ ຫົກກະປ໋ອງ. ນີ້ເດ້ ດຽວເຮົາຈະໃຫ້ຊູມໃຫ້ເບິ່ງປ້າຍ. ຫົກປ່ອງ 180,000 ພີ່ນ້ອງ. ສ່ວນຮານາເກັນ ດຽວເບິ່ງຮານາເກັນກ່ອນພີ່ນ້ອງ. ນີ້ ຫົກກະປ໋ອງ 240,000 ສຳລັບຮານາເກັນ. ເບຍລາວຈະຖືກກວ່າເນາະ ເບຍລາວມີແຕ່ 180,000. ມ່ວນໆ ພີ່ນ້ອງເອີຍ ຄົນກຳລັງເລີ່ມທະຍອຍມາ ຊ່ວງບ່າຍໆ ບ່າຍ 3 ໂມງນີ້ແຫຼະ. ມີທັງໜຸ່ມ ມີທັງສາວ ໄວກາງຄົນກໍມີພີ່ນ້ອງ ຫຼາຍລຸ້ນຫຼາຍໄວ ແຕ່ວ່າສ່ວນຫຼາຍກໍແມ່ນໄວລຸ້ນຈະຫຼາຍກວ່າອາວຸໂສວ່າຊັ້ນໄປ ຊາວໜຸ່ມຈະຫຼາຍກວ່າ. ເບິ່ງພາບລວມໆ ກ່ອນພີ່ນ້ອງ ດຽວຈັກໜ່ອຍເຮົາຈະຫຍັບເຂົ້າໄປທາງໃກ້ໆ ໜ້າເວທີອີກເທື່ອໜຶ່ງ. ສຳລັບຜູ້ທີ່ມັກຫຼິ້ນນ້ຳ ມາທາງນີ້ເດີ. ນີ້ດຽວມາເບິ່ງອັນຜູ້ທີ່ວ່າມັກຫຼິ້ນນ້ຳກ່ອນພີ່ນ້ອງ. ນີ້ ນ້ຳໄຫຼຕະຫຼອດເວລາພີ່ນ້ອງ ສາຍນ້ຳງື່ມ. ຜູ້ໃດພາລູກພາຫຼານມານີ້ຖືວ່າບໍ່ພາດເລີຍນະ ລົງຫຼິ້ນນ້ຳມາ. ເຄື່ອງດົນຕີຂອງເພິ່ນກໍຢູ່ແຊ່ນ້ຳນີ້ເລີຍ. ໂອ້ ຮ້ອຍຂະໜາດພີ່ນ້ອງ. ໂອ້ ບໍ່ມີຄຳບັນຍາຍເລີຍພີ່ນ້ອງເອີຍ. ເຫັນຄົນຫຼາຍໆ ກັບສາຍນ້ຳເຢັນໆ ກັບວົງດົນຕີດາວເໜືອ ມາລະເບີດຄວາມມັນໃຫ້ກັບພີ່ນ້ອງບ້ານດ່ານຕຽວ. ໂອ້ ສຸດຍອດຫຼາຍ. ພິເສດມື້ນີ້ນະ ຂໍຂອບໃຈທາງຜູ້ໃຫຍ່ໃຈດີເນາະ ບໍລິສັດເບຍນ້ຳຂອງ ລົດຊາດແຫ່ງຄວາມພາກພູມໃຈ. ພິເສດກໍຂອບໃຈທາງປະທານເລ່ ແລະກະທາງເຄື່ອງສຽງແຊບໆ ຈາກທາງໄອດອລອິນດີ້ ມື້ນີ້ເນາະ ທາງທີມງານເຮົາ ເອົາເວລາເບິດແລ້ວ ໂອກາດໜ້າພົບກັນໃໝ່ເດີ. ພົບກັນໃໝ່ກັບທີມງານດາວເໜືອ ສຳລັບມື້ນີ້ຕ້ອງກ່າວວ່າ ດຽວພົບກັບດີເຈ. ດຽວ ຂໍຖ່າຍຮູບ. ເອົາ ຖ່າຍຈັ່ງໃດ? ຖ່າຍຢູ່ລຸ່ມ ຖ່າຍເທິງ? ເອົາຢູ່ລຸ່ມ ຖ່າຍຂຶ້ນມາ. ໄດ້ ຂຶ້ນມາເລີຍ. ໂອ້ ເຈົ້າຈະຂຶ້ນມາຫຼາຍໄດ້. ໂອ້ ຄົນຫຼາຍແຮງພີ່ນ້ອງເອີຍ. ໜ້າເວທີເຮົານີ້ ນີ້ ດຽວມາເບິ່ງໜ້າເວທີພຸ້ນ ລຸຍນ້ຳເລີຍພີ່ນ້ອງເອີຍ ໜ້າເວທີອະ ສຸດຍອດບໍ່? ໄດ້ໃຈນັກກິນດື່ມຂະໜາດ. ຄົນຫຼາຍ ຄົນຫຼາຍພີ່ນ້ອງ ສຳລັບວັນກຳມະກອນເຮົານະ. ໂອ້ ເບຍກະປ໋ອງນີ້ກະປ໋ອງໃຫຍ່ເດ້ພີ່ນ້ອງ ເບຍນ້ຳຂອງ. ຄົນຫຼາຍພີ່ນ້ອງ ຢູ່ໃນຕູບຫົວເຕັມໝົດເນາະ ບໍ່ວ່າງເລີຍ. ຍາວຢຽດເລີຍພຸ້ນນະ ຕູບອະ. ຂຶ້ນມາທາງເທິງນີ້ກະກ່ຽວກັບກັບແກ້ມ ປີ້ງໄກ່ ກ່ຽວກັບອາຫານການກິນ. ຄົນຫຼາຍ ແນວກິນກະຫຼາຍຢູ່ເດ້ພີ່ນ້ອງ. ໂອ້ ສຸດຍອດເລີຍ ມຸມນີ້ກະໄດ້ ຢູ່ກັບລິມໆນ້ຳນີ້. ໂອ້ ເດັກນ້ອຍນີ້ບໍ່ຢາກເມືອເຮືອນແລ້ວ ຄັນໄດ້ຫຼິ້ນນ້ຳນີ້ຖືກໃຈຫຼາຍ. ນ້ຳຕື້ນໆ ພີ່ນ້ອງ ຢູ່ໃນຄວາມດູແລຂອງຜູ້ປົກຄອງ ພໍ່ແມ່ຫັ້ນລະຫວາ. ມາຕາມຫຼັງໝູ່ກະບໍ່ມ່ວນກວ່າໝູ່ ເດັກນ້ອຍກະໄດ້ ເຂົາກະໝູ່ອີກ. ປະມານ 10 ໂມງປາຍພຸ້ນແຫຼະພີ່ນ້ອງ ເພິ່ນວ່າ ສຳລັບຄ່ຳຄືນມື້ນີ້ນີ້ເນາະ. ເສຍດາຍແຕ່ວ່າເພິ່ນວ່າມີແຕ່ມື້ດຽວ ສຳລັບດາວເໜືອ. ສະບາຍດີ ສະບາຍດີ ສະບາຍດີພີ່ນ້ອງຕານປ່ຽວທັງຫຼາຍເດີ. ຢ່າມາ ຜູ້ໃດຍັງບໍ່ເມົາ ຜູ້ໃດຍັງບໍ່ເມົາ ຂໍສຽງດັງໆ ໃນທຸກບາດແດງ. ອອກມາເບິ່ງຫ່າງໆ ອີກຈັກໜ້ອຍໜຶ່ງຄັບພີ່ນ້ອງ ທາງລົງທ່າເພິ່ນ. ພາຍໃນຕູ້ນີ້ບໍ່ໃຫ້ເວົ້າແລ້ວ ຮູ້ສຶກວ່າຈະບໍ່ວ່າງເລີຍພີ່ນ້ອງ. ຮູ້ສຶກວ່າຈະເຕັມໝົດທັງທຸກຕູ້ວ່າຊັ້ນເອົາໄປ ມີຢູ່ 10 ປາຍ ຫຼື 20 ພຸ້ນແຫຼະ. ດຽວສັກໆ ດອກວ່າ. ຫຼັງຈາກນີ້ເຮົາກໍຈະໄປເບິ່ງບັນຍາກາດພາຍນອກ ບ່ອນຈອດ ລານຈອດລົດອີກເທື່ອໜຶ່ງກ່ອນພີ່ນ້ອງ ວ່າລົດຈະຫຼາຍສ່ຳໃດ. ຮູ້ສຶກວ່າແຮ່ງຄ່ຳ ແຮ່ງຄົນແຮ່ງມາ ເພາະວ່າວົງດົນຕີເພິ່ນກໍສອບຖາມເພິ່ນວ່າປະມານ 10 ໂມງປາຍ ຫາ 11 ໂມງວ່າຊັ້ນເດ້. ຮູ້ສຶກວ່າສ່ຳນີ້ນີ້ຍັງບໍ່ພໍ ຄິດວ່າທ້າຍແລງນີ້ແຮ່ງຈະຊິຫຼາຍກວ່ານີ້. ເພາະວ່າອີກມື້ອື່ນມື້ຮືນີ້ກໍເປັນມື້ຈູດບັ້ງໄຟ ສຳລັບບຸນບັ້ງໄຟບ້ານຕານປ່ຽວພີ່ນ້ອງ ວັນທີ 3. ດຽວເຮົາຈະອອກໄປເບິ່ງທາງດ້ານນອກກັບບັນຍາກາດຂອງລານຈອດລົດອີກເທື່ອໜຶ່ງກ່ອນ. ນີ້ອອກມາທາງດ້ານນອກກໍປະມານນີ້ແຫຼະພີ່ນ້ອງ. ເຂົ້າຫຼາມປີ້ງໄກ່ຄືເກົ່າ ສ່ວນຫຼາຍກໍເນັ້ນແຕ່ເຂົ້າຫຼາມ. ເຂົ້າຫຼາມນີ້ມີທັງກ່ຳມີທັງຂາວ ປີ້ງໄກ່. ຫຼັງຈາກທີ່ຜູ້ໃດຢາກກັບບ້ານກັບເຮືອນ ຫຼືວ່າຊື້ໄປຝາກໄປຕ້ອນກໍແວ່ຊື້. ໂອ້ ສະດວກ ໃໝ່ໆ ງາມໆ ປີ້ງໄກ່ກໍເປັນຕາແຊບແທ້ໃດ໋. ດຽວໄປເບິ່ງບັນຍາກາດລົດທາງໃນລານຈອດລົດແຕ່ລະລານກ່ອນ ຮູ້ສຶກວ່າຈະແໜ້ນອຽດດີ. ຜູ້ກຳລັງມາແບບນີ້ກໍຍັງມີຢູ່ເດ້ພີ່ນ້ອງ. ມສະປີດເລີຍ. ລະເບີດຄວາມມັນໄດ້ປະທັບໃຈອີ່ຫຼີກັບວົງດົນຕີດາວເໜືອນີ້ ພີ່ນ້ອງເອີຍ. ຜູ້ມາຕາມຫຼັງນີ້ກໍຢາກຊອກບ່ອນຈອດຢູ່ເດ້ນີ້ນະ. ຮູ້ສຶກວ່າມັນຈະເຕັມ ຜູ້ບໍ່ຮູ້ນີ້ກໍບໍ່ແນ່ໃຈ ຍັງບໍ່ກ້າໄປ. ຢູ່ທາງດ້ານບົນກໍຮູ້ວ່າຈະເຕັມຄືກັນ ແຕ່ວ່າກໍຊິພໍບຽດໄດ້ຢູ່ພີ່ນ້ອງ. ໄປມາຫຼາຍກວ່າຊ່ວງບຸນປີໃໝ່ລາວໂຕນີ້ນະ. ລົດນີ້ຫຼາຍກວ່າຊ່ວງສົງການກໍວ່າໄດ້ແຫຼະ. ພຸ້ນນະພີ່ນ້ອງເອີຍ ບາງຄົນເພິ່ນກໍຈອດລົດໄວ້ເຮືອນພີ່ເຮືອນນ້ອງເນາະ ຈອດລົດໄວ້ເຮືອນພີ່ນ້ອງແລ້ວກໍຍ່າງມາ ຄ່ອຍຄ່ຳລົງແລງ. ໂອ້ ເປັນແຖວເລີຍ ບັນຍາກາດດີ. ກໍເປັນຜົນດີສຳລັບຜູ້ໃດທີ່ວ່າມີພີ່ນ້ອງຢູ່ບ້ານຕານປ່ຽວພີ່ນ້ອງ. ຈອດລົດໄວ້ເຮືອນພີ່ນ້ອງ ແລ້ວກໍຍ່າງລົງມາຫຼິ້ນຢູ່ປະມານນີ້ເລີຍ. ເອົາ ສຳລັບບັນຍາກາດພາຍໃນສະເຫຼີມສະຫຼອງວັນກຳມະກອນປີ 2026 ພີ່ນ້ອງ ກໍມີພຽງສ່ຳນີ້. ຂ້າພະເຈົ້າກໍເອົາພາບຄວາມມ່ວນຊື່ນມາເບິ່ງກັບງານຂອງເພິ່ນເນາະ ຢູ່ທີ່ຫາດຕານປ່ຽວ. ສຳລັບຄລິບວິດີໂອນີ້ກໍຂອບໃຈ ຂອບອົກຂອບໃຈ FC ທຸກທ່ານໃຫ້ການຕິດຕາມ ແລະ ຮັບຊົມ. ດຽວເອົາໄວ້ເຈີກັນຕໍ່ໄປ ອາດຈະເປັນໃນຊ່ວງຈູດບັ້ງໄຟ. ຂ້າພະເຈົ້າຈະເອົາບັນຍາກາດພາຍໃນບຸນຈູດບັ້ງໄຟໃຫ້ເບິ່ງອີກເທື່ອໜຶ່ງໃນມື້ໜ້າ. ສຳລັບຄລິບນີ້ຂອບໃຈ ສະບາຍດີ.